ນ້ອງຊື່ ພູສະຫວັນ ສອຍສຸມົນທາ. ມື້ນີ້ຈະມາຖ່າຍຄລິບຊວນອາຈົມ. ກ່ອນອື່ນໝົດແມ່ນເຊັກປະຫວັດຄົນເຈັບ. ພໍ່ ຄຳສີ ອາຍຸ 50 ປີ ບ້ານທົ່ງ ຕຽງເບີ 5 ຫ້ອງເບີ 2 ມານອນໂຮງໝໍໄດ້ 5 ມື້ ມີອາການທ້ອງອືດທ້ອງເຟີ້ ຖ່າຍບໍ່ສະດວກ. ຫຼັງຈາກນັ້ນເຂົ້າມາຫາຄົນເຈັບ. ສະບາຍດີພໍ່ ພໍ່ຊື່ຫຍັງນໍ? ໂດຍ ມານອນໂຮງໝໍໄດ້ຈັກມື້ແລ້ວ? ໂດຍ 5 ມື້ເນາະ. ໂດຍ ເປັນຈັ່ງໃດມື້ນີ້? ຖ່າຍສະດວກ ພໍໄດ້ຖ່າຍຢູ່ບໍ່? ບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍມາຈັກມື້ແລ້ວ. ໂດຍ ລູກຊື່ ພູສະຫວັນເດີ ຈະມາຊວນ ເປັນພະຍາບານຢູ່ຕຶກນີ້ ຈະມາຊວນອາຈົມໃຫ້ພໍ່ ເພື່ອໃຫ້ພໍ່ລົດອາການທ້ອງຜູກ ແລະ ບໍ່ໃຫ້ມີເສດອາຫານຕົກຄ້າງໃນລຳໄສ້ ແລະ ໃຫ້ສຸກສະບາຍ. ລູກຂໍອະນຸຍາດໄປຕຽມອຸປະກອນກ່ອນເດີ. ຫຼັງຈາກນັ້ນມາລ້າງມືຫ້າຂັ້ນຕອນ. ໃນການລ້າງມືແມ່ນເຮົາຈະສາທິດເອົາເນາະ. ຈະມາໃສ່ຖົງມື. ນີ້ຈະແມ່ນເຈວຫຼໍ່ລື່ນ. ຫຼັງຈາກນັ້ນເອົາອຸປະກອນ. ອະນຸຍາດເດີພໍ່ເດີ. ລົບກວນ ໂດຍ ຂໍອະນຸຍາດເດີ. ຟັງສຽງລຳໄສ້ຂອງຄົນເຈັບເນາະ. ຂໍອະນຸຍາດເດີພໍ່ເດີ ໃຫ້ພໍ່ນອນຕະແຄງ ແລະ ພັບຫົວເຂົ່າ ແລະ ພັບຫົວເຂົ່າ ຊັນຫົວເຂົ່າເປັນທາງຕະແຄງເດີພໍ່ເດີ. ໂດຍ ເຮົາຈະໃສ່ນ້ຳເກືອ 1000 ຫຼື 1500 ml ເທໃສ່ໃນເຫຍື້ອຈົນເບິດ. ໂດຍ ຈະມີວາວປິດເປີດເນາະ, ເຮົາຈະປິດໄວ້ກ່ອນ. ຈະໃສ່ວາສະລິນເນາະ, ເຈວຫຼໍ່ລື່ນທາ. ຫຼັງຈາກນັ້ນອະນາໄມກົ້ນຄົນເຈັບ. ບໍລິເວນທີ່ເຮົາຈະສວນ. ເຮົາຈະສວນເຂົ້າໄປ 5 ຫຼື 5 ຫາ 7 ຊັງຕີ. ມືຂ້າງໜຶ່ງເຮົາຈະຕີບໍລິເວນກົ້ນຂອງຄົນເຈັບໄວ້. ຂໍອະນຸຍາດເດີພໍ່ ຈະມີອາການເຈັບປວດທ້ອງເລັກນ້ອຍເດີ ໃຫ້ພໍ່ອົດໄວ້ກ່ອນເດີ. ຫຼັງຈາກນັ້ນເຮົາຈະເປີດນ້ຳເຂົ້າໄປຈົນໝົດ. ຖ້າໃນກໍລະນີນ້ຳຍັງບໍ່ໝົດ ແລະ ຄົນເຈັບມີອາການເຈັບທ້ອງ ບອກໃຫ້ຄົນເຈັບກັ້ນໄວ້ກ່ອນ. ຖ້າຄົນເຈັບກັ້ນບໍ່ໄດ້ ແມ່ນໃຫ້ຄົນເຈັບຖອດອຸປະກອນອອກກ່ອນ ແລ້ວໃຫ້ຄົນເຈັບໄປເຂົ້າຫ້ອງນ້ຳ. ຖ້າຄົນເຈັບເຂົ້າຫ້ອງນ້ຳບໍ່ໄດ້ ເຮົາຈະຊ່ວຍເອົາຫຍ້ຽງມາໃຫ້ຄົນເຈັບຖ່າຍຢູ່ນີ້ເນາະ. ຫຼັງຈາກນັ້ນຈຶ່ງສວນຕໍ່. ໃນກໍລະນີທີ່ເບິດແລ້ວ ເຮົາຈະໃສ່ທິດຊູ. ໃສ່ບໍລິເວນກົ້ນຄົນເຈັບ. ຖ້າຄົນເຈັບຖ່າຍເອງບໍ່ໄດ້ ແມ່ນຈະເອົາຫຍ້ຽງມາ ແລະ ໃຫ້ໃສ່ກົ້ນຄົນເຈັບ ແລະ ຄ່ອຍໆໃຫ້ຄົນເຈັບຂວ້ຳຄີງມານອນຫງາຍ ແລະ ຊັນເຂົ່າຂຶ້ນເພື່ອຖ່າຍໃຫ້ໄດ້ສະດວກ. ເມື່ອຄົນເຈັບຖ່າຍແລ້ວ ເຮົາຈະອະນາໄມກົ້ນໃຫ້ຄົນເຈັບ. ແລ້ວນຳເອົາເສດຂີ້ເຫຍື້ອໄປໃຫ້ຍາດຄົນເຈັບຖິ້ມ. ແລ້ວລະເດີພໍ່ເດີ. ງຈາກນັ້ນເຮົາຈະຖອດຜ້າກັນເປື້ອນອອກກ່ອນເນາະ. ເຮົາຈະພັບເຂົ້າໃນ. ຫຼັງຈາກນັ້ນມາລະຖອດຖົງມື. ແລະ ລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຂົ້າມາໃຫ້ສຸຂະສຶກສາຄົນເຈັບ. ໂດຍ ພໍແລ້ວລະເດີ ມີແຕ່ວ່າພໍ່ໃຫ້ກິນອາຫານທີ່ເປັນອາຫານປະເພດອ່ອນ ເຊັ່ນ ເຂົ້າຕົ້ມ, ອາຫານສຸກໃໝ່ສະອາດ ໂດຍ ແລະ ກິນອາຫານທີ່ມີກາກໃຍ ເຊັ່ນ ພວກຜັກສີຂຽວ ແລະ ກິນໝາກໄມ້ເສີມເດີພໍ່ເດີ ປະເພດພວກໝາກຫຸ່ງສຸກ, ໝາກກ້ວຍ ແລະ ກິນນ້ຳໃຫ້ໄດ້ຕາມຈຳນວນເດີພໍ່ເດີ. ໂດຍ ຖ້າມີອາການເພີ່ມ ທ້ອງອືດ ຫຼືວ່າທ້ອງເບັງ ໃຫ້ຍາດຄົນເຈັບ ໃຫ້ຍາດພໍ່ໄປເອີ້ນພີ່ນ້ອງ ຂໍອະໄພ ໃຫ້ພີ່ນ້ອງໄປເອີ້ນພະຍາບານເດີພໍ່ເດີ. ໂດຍ ຫຼັງຈາກນັ້ນມາບັນທຶກ ມື້ນີ້ວັນທີ 25 ເດືອນ 9 ໄດ້ມາສວນຖ່າຍໃຫ້ຄົນເຈັບ ຊື່ວ່າພໍ່ຄຳສີ ຈາກຖ່າຍເປັນກ້ອນ ລັກສະນະຂອງອາຈົມຖ່າຍເປັນກ້ອນ ແຂງ ເມັດນ້ອຍໆ ສີດຳ.